ໃຜຢູ່ຕາລາງ ໃຫ້ເພິ່ນອອກເດີ ມັນຈັກໜ້ອຍອັນວ່າ ກັບເຂົ້າກໍຖືວ່າມື້ວານນີ້ຫຼາຍເນາະ. ໂດຍ ຫຼາຍ. ອໍ ກັບເຂົ້າກັບນ້ຳນີ້ເຫັນນີ້ແບບ ໂອ້ ພີ່ນ້ອງເພິ່ນມາໄປທີ່ນີ້ ຂຸນຄອນກົບ ແນວຕັກບໍ່ມີບໍ່ເອື້ອຍ? ໂອ້ຍເນາະ ໃສ່ມືເອົາເລີຍ ຂີ້ຝຸ່ນເຂົ້າຈະມູກເບິດລະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ ກັບບ່າວຊຽງພີ່ນ້ອງເນາະ. ຕອນນີ້ກະຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ຳເນາະພີ່ນ້ອງເນາະ. ຫຼັງຈາກຈົບໄປເນາະ ຂຶ້ນບ້ານເຮືອນຊານຂອງລາວມື້ວານນີ້ພີ່ນ້ອງເນາະ ມື້ນີ້ກະມາອັບເດດເບິ່ງນຳກັນເນາະ ນອນຄືນແລກເປັນຈັ່ງໃດ ຝັນດີບໍ່ເນາະ ເນາະພີ່ນ້ອງເນາະ. ບ້ານເຮືອນຊານຫຼັງນີ້ພີ່ນ້ອງເອີຍເນາະ ແລ້ວກະມາພູດຄຸຍວຽກງານສຳລັບທາງຫ້ອງນ້ຳນຳແດ່ເນາະ. ອັນນີ້ກະດິນບລັອກເນາະ 300 ກ້ອນ ແລ້ວກະທາງຊ່ອງລົມນຳ 12 ກ້ອນ. ເພິ່ນກະຊິເດີນທາງມາສົ່ງມື້ນີ້ແຫຼະ ບ່າວຊຽງກະຕິດຕໍ່ຫາແລ້ວພີ່ນ້ອງເອີຍ ແຕ່ວ່າບໍ່ຮູ້ເວລາໃດເນາະ ແຕ່ວ່າມື້ນີ້ແຫຼະ ເພາະວ່າອັນມື້ອື່ນເນາະ ຊ່ວງແລງໆ ບ່າວຊຽງອາດຈະເດີນທາງກັບເມືອບ້ານ ຫຼືວ່າເມືອເຮືອນພີ່ນ້ອງເອີຍເນາະ ເພາະວ່າຊິໄດ້ເມືອເຮັດບຸນບ້ານຢູ່ໃນເຮືອນຂອງຕົວເອງນີ້ແຫຼະພີ່ນ້ອງເນາະ. ເພາະວ່າໃນຄົບຮອບແຕ່ລະປີ ບ່າວຊຽງກໍຕ້ອງເຮັດບຸນບ້ານ ນິມົນພະ ຫຼືວ່ານິມົນຍາຄູ ສາມະເນນ ພີ່ຈົວເນາະ ມາສັນເຂົ້າເພນນະພີ່ນ້ອງເນາະ. ອາດຈະໄດ້ເມືອຈັດແຈງຊື້ເຄື່ອງຂອງຕ່າງໆເນາະ ກໍບໍ່ຮູ້ວ່າຊິມີຫຍັງເນາະພີ່ນ້ອງເນາະ. ເອົາເນາະ ກະມາເບິ່ງກ່ອນເປັນຈັ່ງໃດເດ້ເນາະ ອັບເດດເບິ່ງນຳກັນເນາະ ນອນຄືນແລກເນາະ. ອັນນີ້ວຽກງານທາງຫ້ອງນ້ຳຫ້ອງໃນນີ້ກະງົບກະຍັງບໍ່ທັນພໍໄດ໋ພີ່ນ້ອງເນາະ. ມີແຕ່ທໍ່ກັບເສົາ ແລະກະດິນບລັອກ 300 ກ້ອນ ກັບບລັອກຊ່ອງລົມ 12 ກ້ອນເນາະ ທີ່ເຫຼືອກະຍັງບໍ່ທັນໄດ້ມີ. ຄັນວ່າຈະຂາດກະແມ່ນຂາດຄ່າຈ້າງເນາະ ຫຼືວ່າຄ່າຊ່າງເນາະ ຈຳນວນ 4 ລ້ານກີບ ຕາມທີ່ຄຸຍກັນ ແລ້ວກະໄມ້ ແລ້ວກະຫຼັງຄາເນາະ ເພາະວ່າຈຳນວນໜຶ່ງນະ ບ່າວຊຽງຊື້ມາເບິດແລ້ວພີ່ນ້ອງ ປູນກະຈຳນວນ 10 ສອບ ແລ້ວກະວົງກົບບານປະຕູເນາະ ນີ້ກະມີຄົບແລ້ວ. ຄັນຂາດກະແມ່ນວ່າຄ່າຊ່າງ ແລ້ວກະກັບຫຼັງຄາໄມ້ກັບໂສໂຄກນັ່ງ ຫຼືວ່າອັນໂຖສ້ວມຫັ້ນແຫຼະພີ່ນ້ອງເນາະ. ສຳລັບທາງຫ້ອງນ້ຳຫ້ອງໃນ ທາງຫ້ອງນ້ຳຂອງນ້ອງນ້ຳນີ້ແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກະຝາກພີ່ຝາກນ້ອງນຳກັນອີກຄືເກົ່າເນາະ ທາງທີມງານເຮົາພີ່ນ້ອງເອີຍ. ຊອຍຈຸດນີ້ແລ້ວ ແລ້ວກະຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ອັນນີ້ມັນຕັ້ງຂະມຸກແບບຊີ້ກະ ຄັນຊິເວົ້າກໍບໍ່ປານໃດໄດ໋ພີ່ນ້ອງເນາະ. ເອົາເນາະ ໄປຖາມພູດຄຸຍເບິ່ງກ່ອນ ເປັນຈັ່ງໃດເດ້ເນາະພີ່ນ້ອງ ນອນເຮືອນຊານຫຼັງໃໝ່ຄືນແລກເນາະ. ເນາະ ອັບເດດສະພາບອາກາດມື້ນີ້ ຄຶ້ມອີກແລ້ວມື້ນີ້ພີ່ນ້ອງເນາະ ຄຶ້ມ ແລ້ວກະມີລົມເຢັນໆ ຄືວ່າຟ້າຝົນຊິຕົກນີ້ເນາະ. ມື້ວານນີ້ແດດຮ້ອນ ເອົ້າ ບວກກັບບໍ່ສະບາຍແດ່ ເຈັບຄໍເຈັບໄອ ປວດກະຕົນກະໂຕ ໂລກມໍລະສຸມເລີຍມື້ວານນີ້. ມື້ນີ້ໄຄແດ່ທາງກາຍເນາະ ເວົ້າກະສຽງດັງແດ່ຈັກໜ້ອຍເນາະ. ເກັບມ້ຽນໂຕະເຕັນແລ້ວບັດນີ້ ມີງານກໍຕ້ອງມີເລີກມີລາເນາະ ຄືເພິ່ນວ່າຫັ້ນແຫຼະເນາະ. ເອົາ ສະບາຍດີເດີເນາະ ເປັນຈັ່ງໃດພໍ່? ໂອ້ຍ ເອົາ ໂອ້ ອັນເຂົາເຈົ້າຍັງບໍ່ທັນໄດ້ເອົາເມືອເບິດບໍ່? ແມ່ນ ຍັງໝູ່ຫຼິ້ນໝູ່ວານນີ້. ໂດຍ ກໍເລີຍເອົາໄວ້ກ່ອນເນາະ. ເຕັນອັນນີ້ກໍຢູ່ໃນບ້ານນີ້ບໍ່ ຫຼືວ່າຢູ່ທາງພຸ້ນ? ມາແຕ່ບ້ານດົງພຸ້ນ. ບ້ານດົງ. ແຕ່ບ້ານດົງ. ໂອ້ ມາແຕ່ບ້ານດົງເນາະ. ແມ່ນ. ເອົາ ພັບໄວ້ເນາະ ດຽວເພິ່ນມາເອົາອີກຊະ. ເອົາ ອັນນີ້ກໍແຮ່ຊາຍເນາະ ພໍດີແລ້ວພີ່ນ້ອງເນາະ. ເກັບປັດກວາດເນາະ ທຳຄວາມສະອາດ. ເປັນຈັ່ງໃດເດ້ເນາະ ຖາມກ່ອນ ຝັນດີຢູ່ບໍ່? ນອນເຮືອນໃໝ່ນະ ເປັນຈັ່ງໃດເອື້ອຍ ນອນເຮືອນໃໝ່ຄືນແລກ? ສະບາຍດີ. ສະບາຍດີເອື້ອຍ ເປັນຈັ່ງໃດ? ດີໃຈ. ດີໃຈ. ບໍ່ໄດ້ຝັນຫຍັງ ບໍ່ໄດ້ຝັນຫຍັງເລີຍ. ໂດຍ ແຕ່ວ່ານອນກະໄຄກວ່າແຕ່ກ່ອນຢູ່ດອກບາດນີ້ເນາະ. ໂດຍ. ໂອເຄແລ້ວບາດນີ້ເນາະ ຖືວ່າໂຍກຍ້າຍຂຶ້ນມານອນນຳກັນເບິດຊຸຄົນເລີຍແມ່ນບໍ່? ໂດຍ. ທັງເບິດນັ້ນຈັກຄົນເກາະ ຄອບຄົວ? ທັງໝົດເຮົາແປດຄົນນອນ. ແປດຄົນເນາະ. ໂດຍ. ທັງລູກທັງເຕົ້າທັງນີ້ແຫຼະເນາະ. ຜູ້ໃຫຍ່ທັງໝົດເຂົາໄປຫຼິ້ນ. ເອົາ ບາດນີ້ເນາະ ປັດແລະທຳຄວາມສະອາດເນາະ ພາກັນຈັດແຈງຫັ້ນແຫຼະບາດນີ້. ກະຕູບຕົວນັ້ນກໍເອົາໄວ້ເນາະ. ເອົາໄວ້. ເອົາໄວ້ມ້ຽນເຄື່ອງຂອງເນາະ ເຮັດຢູ່ເຮັດກິນຫັ້ນແຫຼະ ຫ້ອງຄົວເນາະ. ໄປຍ້າຍອີກແລ້ວ ອັນນັ້ນດິນເຂົາ. ຍ້າຍເຂົ້າມາໃນພີ້ເນາະ. ໂອເຄ ບັດນີ້ກໍຊິໄດ້ເກັບໂຕະເຕັນພວກນີ້ເອົາຄືນເຂົາເຈົ້າໄດ້ນີ້ເນາະ. ໂດຍ. ໂດຍ ເອົາເດີເອື້ອຍເດີ. ໂດຍ ໂດຍ ເອົາເນາະ. ປາໂທ້ ອັນນີ້ໄດ້ ອັນນີ້ເນາະ ເບິ່ງກ່ອນ. ເຫຼືອແຕ່ທາງໄຟເນາະ. ໂດຍ. ໄຟນີ້ຍັງບໍ່ທັນໄດ້ມີການເດີນເຂົ້າມາ. ທາງນ້ອງນ້ຳເນາະ. ເອົາ ນ້ອງອາຕິດໄມແດ່. ເລີກຈັກໂມງເມື່ອວານ? ຈັກນຳເຂົາ ຂ້ອຍນອນ ເຂົາເປີດຕູ້ຕຸ້ມໆ ເຮົານອນ. ເຂົາເຈົ້າເປີດກິນກັນຢູ່ນີ້ເນາະ. ໂດຍ. ແລ້ວເຈົ້ານັ້ນໄປນອນ. ໂດຍ. ເຂົາລົງໄປຖ່າຍມື້ຄືນນີ້ ເຂົາເລີກຈົນ 6 ໂມງ. 6 ໂມງເຊົ້າ. ແມ່ນ ຫ້າຄົນ ເຂົາຫ້າຄົນຊື່ໆ. ແມ່ນ ຫ້າຄົນຊື່ໆ ເຂົາກິນ 6 ໂມງເຊົ້າຢູ່ນີ້ນະ. ແມ່ນ. ກິນຕັ້ງແຕ່ເມື່ອວານນີ້. ແມ່ນ. ຫ້າຄົນເຂົາຊື້. ອັນເອົາມາພີ້ກໍໄດ້ເນາະ ອັນໄມ້ກວາດນະ ສ່ວນຫຼາຍເພິ່ນບໍ່ຢາກໃຫ້ໄວ້ໜ້າບ້ານ. ເອົາ ເຊັດບໍ່ບາດນີ້ນະ? ໂດຍ. ມັນຢາກເປັນຄາບເດ້ເນາະ. ໂດຍ. ເຊັດຖູ. ມີໃຜແດ່ເຂົ້າມາຫານ້ອງ? ຍັງບໍ່ເຫັນ. ຍັງບໍ່ທັນໄດ້ມີໃຜເຂົ້າມາບໍ່? ໂດຍ. ເປື້ອນໄດ໋ພີ່ນ້ອງເນາະ ເມື່ອວານນີ້ເນາະ ມັນຍັງບໍ່ຢາແລ້ວ. ເຊັດຖູ. ໂອ້ ເຫຼື້ອມຄັກເລີຍເນາະ ອັນນີ້ເນາະ. ມາເລີຍ ເຊັດຖູແລ້ວ ບາດນີ້ທຳຄວາມສະອາດແລ້ວເນາະ. ເປັນຈັ່ງໃດ ນອນຝັນດີຢູ່ບໍ່? ກໍບໍ່ໄດ້ຍິນ. ເວົ້າໃຫ້ພີ່ໃຫ້ນ້ອງຟັງແດ່ ຝັນເຫັນຫຍັງ? ກໍບໍ່ໄດ້ຝັນເລີຍ. ຮະ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ. ແມ່ນ ໄດ້ຍິນແຕ່ສຽງຕູ້ນັ້ນ. ໄດ້ຍິນແຕ່ສຽງຕູ້. ໂດຍ. ນີ້ເຮົາ ມັນເປັນສີທາແຫຼະ ຄັນວ່າເຮົາເຊັດອອກມັນກໍເຫຼື້ອມເນາະ. ໂດຍ. ຈຸ່ມເຊັດ. ບາດນີ້ເນາະ ຊ່ອຍກັນເນາະ. ເຮືອນຫຼັງໃໝ່ຫຼັງງາມເດ້ບາດນີ້ ຄັນວ່າມີໄຟເຂົ້າມານີ້ກໍສົມບູນແລ້ວເນາະ. ໂດຍ. ມີຕູ້ເຢັນເຂົ້າມາອີກບາດນີ້ ໂອ້ ຍິ່ງຄັກລະ. ຫຼືວ່າມີແລ້ວບໍ່ຈັກບໍ່? ບໍ່ມີ. ຕູ້ເຢັນໃດ໋? ບໍ່ມີ. ບໍ່ມີບໍ່? ໂດຍ. ບໍ່ມີໄມ້ຖູເນາະ. ໂອ້ຍ ໂດຍ ອັນໄມ້ຖູຍັງວ່າອັນນີ້ ອັນນັ້ນຄ່ອຍເຮັດໄປຫັ້ນແຫຼະເນາະ. ໂດຍ. ແລ້ວຄ່ອຍເຮັດໄປ. ໃຜຢູ່ຕາລ່າງ ໃຫ້ເພິ່ນອອກເດີ. ມັນຈັກໜ້ອຍອັນວ່ານ້ຳຍ້ອຍລົງຖືກເດ້. ບອກຢູ່ແມ່ຕູ້ລະວ່າຢູ່ທາງລ່າງບໍ່? ບໍ່ ເຂົາຢູ່ເຖາະ ຢູ່ພຸ້ນ ເຂົາຢູ່ ບໍ່ໄດ້ຢູ່. ບອກລາວຫັ້ນແຫຼະ. ມີລະບຽງນັ່ງນີ້ເນາະ. ໂອ້ຍ ໄປພີ່ນ້ອງເນາະ. ເລື່ອງທາງອັນຫ້ອງນ້ຳເນາະ ດຽວເຮັດວຽກໄປນຳ ກໍຄຸຍໄປນຳໂລດລະ. ໂດຍ ທາງອັນນີ້ຍັງຂາດແຕ່ດິນບລັອກຫັ້ນແຫຼະ ເພາະວ່າຜູ້ຊຽງບອກເຂົາເຈົ້າແລ້ວ ອາດຈະມາສົ່ງມື້ນີ້ແຫຼະ ແຕ່ວ່າບໍ່ຮູ້ວ່າຈັກໂມງ. ໂດຍ. ເຮັດເນາະ ຕົວນີ້ມັນຄືເປັນແນວນີ້. ອໍ ບໍ່ໄດ້ຖືກນ້ຳ. ບໍ່ໄດ້ຝັນຫຍັງເລີຍ ໂອ້ຍເນາະ. ວ່າຝັນເຫັນເລກເຫັນເບີຫຍັງຕ່າງໆນະ. ບໍ່. ທາງໃນເຮືອນພີ້ກໍບໍ່ໄດ້ອັນນັ້ນບໍ່ເນາະ? ບໍ່ໄດ້ເປັນຄາບບໍ່? ໄລ່ຖູມາພີ້ເນາະ. ໂອ້ ສີນີ້ເນາະ ຕັ້ງເງົາຄັກດີດອກ ສີປະຕູນີ້. ງາມ ງາມ ເງົາຄັກ. ຄົງຊິພາກັນເມື່ອຍເພຍຫຼາຍເຕີບແລ້ວເນາະ. ໂດຍ ເມື່ອວານນີ້ພີ່ນ້ອງເອີຍ ກະເຮັດ ປັດກວາດເນາະ ໜ້າເດີ່ນເຮືອນຊານ ຂະຍົງຂະຫຍະກວາດ. ເອົາ ເອົາລະ ເຮັດໂລດ ເປັນຈັ່ງໃດຊັ້ນເນາະ. ເພາະວ່າມີໄມ້ຖູ ຍັງວ່າເຮົາຈຸ່ມນ້ຳນັ້ນກະຖູໆໂລດເນາະ. ໂດຍ ມັນຈັ່ງງ່າຍ. ກັບເຂົ້າກໍຖືວ່າມື້ວານນີ້ຫຼາຍເນາະ. ໂດຍ ຫຼາຍ. ອໍ ກັບເຂົ້າກັບນ້ຳນີ້ເຫັນນີ້ແບບ ໂອ້ ພີ່ນ້ອງເພິ່ນມາແບບຊີ້ນີ້ ໄດ້ຢູ່ເນາະ. ໂດຍ ແນວກິນແນວຢາກເຫຼືອເຟືອແບບນີ້ ຫຼາຍ. ເນາະ ເນາະ ເຮົາຈະຊ່ອຍກັນຄົນຄຸ້ມ. ຫາອັນໄມ້ອັນນັ້ນກໍບໍ່ມີຊ້ຳເນາະ ມືຮຸບເອົາເລີຍ ຄອນໄດ້ຂີ້ຝຸ່ນແຫຼະ. ເນາະ ເຈົ້າເຮັດແບບຊີ້ກໍຄັກ ງ່າຍຢູ່ເດ້ເນາະ. ແມ່ນ ມັນກໍຄືວ່າເລັວນີ້ເນາະ. ຄັນວ່າແບບ ອັນນີ້ກໍ ເຈົ້າຖູໄປແບບນີ້ ບາດແລ້ວກໍເອົາຜ້າແຫ້ງມາຖູເນາະ. ໂດຍ ເອົາມາເຊັດອີກເທື່ອໜຶ່ງກໍແມ່ນວ່າໂອເຄແລ້ວບັດນີ້. ຄັນວ່າເອົາດຶງສາຍຢາງຂຶ້ນມານີ້ຢູ່ ໄມ້ຫຼອກເດ້ເນາະ. ໂດຍ ນີ້ແຫຼະ ດາກມັນເປັນຄາບເນາະ ນີ້ແຫຼະ ແລ້ວຈະຫາຜ້າປຽກ ຫາຜ້າແຫ້ງມາເຊັດອີກເທື່ອໜຶ່ງ. ຂຸນຄອນກົ້ມ ແນວຕັກບໍ່ມີບໍ່ເອື້ອຍ? ໂອ້ຍເນາະ ໃສ່ມືເອົາເລີຍ ຂີ້ຝຸ່ນເຂົ້າຈະມູກເບິດແລ້ວ. ຖືກໄປເລີຍໄດ້ຫັ້ນ. ໄປເທພຸ້ນເນາະ. ເວົ້ານຳເຮືອນໄມ້ນີ້ ມັນຂີ້ຝຸ່ນເນາະ. ໂດຍ. ຂີ້ຝຸ່ນນີ້ລະດັບໜຶ່ງເລີຍນະ ຂີ້ຝຸ່ນນີ້ແບບ ຖ້າເຮົາບໍ່ໝັ່ນທຳຄວາມສະອາດນີ້ ຂີ້ຝຸ່ນນີ້ຫຼາຍ. ໃຊ້ຂອງຕົວເອງລະດັບໜຶ່ງ. ອົງກະຕິກ ຂີ້ຝຸ່ນມັນກະຈັ່ງອັນນີ້ເນາະ ຫາອັນນັ້ນມາປູມາທັບ. ກ້ວຍກະເນາະ ແຕ່ວ່າເຄືອໃຫຍ່. ນີ້ບໍ່ຫ້ອງພໍ່ກັບແມ່ເຈົ້ານອນຫ້ອງນີ້ເນາະ? ໂດຍ. ນອນນຳກັນຈັກຄົນ? ບໍ່ຮູ້. ເອົາ ນ້ອງເຈົ້ານອນໃສ? ຢ້ານເຂົານອນຂ້າງນອກນະ. ຮະ? ນອນຂ້າງນອກນະ. ນອນຂ້າງນອກນີ້? ໂດຍ. ແຕ່ວ່າເຈົ້ານີ້ກໍຕ້ອງນອນຄົນດຽວຢູ່ແລ້ວແມ່ນບໍ່? ໂດຍ. ເອົາເດີ ດາວເດີ. ບອກເພິ່ນເດີ. ຍາກອາບກຣອບແມ່ ນັ່ງກິນເຂົ້າຢູ່ເດີ. ບໍ່ແຮງນະ. ບໍ່ມີອັນນັ້ນເນາະ. ໂດຍ. ມີແພັບເນາະ. ມີຢູ່ ດຽວໄດ້ໃຊ້. ຄືວ່າແຫຼະ ເວົ້າກັນໃສ່ ມັນກໍເວົ້າໄປກະລາຍອີກເນາະ. ໂດຍ. ແຕ່ວ່າມັນຄາວມັນຫຍັງ ເອົາແພັບໃສ່ແລ້ວກໍຖູຫັ້ນນະ. ແຕ່ຕາມຫຼັກມັນນີ້ຢູ່ ຄັນໄດ້ໄມ້ຖູພື້ນນີ້ ເອົາແພັບມາໃສ່ຈຸ່ມນີ້ຖູໄປໄດ້ແລ້ວແຫຼະ ມັນຊິຄັກກວ່າ. ແບບວ່າໄມ້ອັນນີ້ ກວດຫັ້ນແຫຼະ ເຮັດໄປຫັ້ນແຫຼະ ແລ້ວຈັ່ງຫາຜ້າປຽກມາເຊັດເອົາ. ນະ ເນາະ ຈົບຈາກນີ້ກໍຊິເຂົ້າໄປບ້ານນ້ອງປູນາ ບັດນີ້ພີ່ນ້ອງເອີຍ ໄປເບິ່ງຫ້ອງນ້ຳກ່ອນບັດນີ້ເນາະ. ທາງຊ່າງເພິ່ນວ່າຂາດແຕ່ຫຼັງຄາ ອາດຊິເຂົ້າໄປເບິ່ງຄວາມກວ້າງຄວາມຍາວ ແລ້ວກໍຊິອາດຈະໄດ້ມາສັ່ງຫຼັງຄາໄປໃຫ້ຊ່າງເພິ່ນດຳເນີນການຕິດຕັ້ງບັດນີ້ເນາະ. ມັນຫຍັງຈັ່ງໃດ ເຮົາກໍຈັ່ງຄຸຍນຳກັນຕໍ່ອີກເນາະ. ເນາະ. ທີ່ເອົ້າໆຄຶ້ມໆ ມື້ນີ້ຢ້ານຟ້າຝົນຕົກ ບໍ່ຈັກແຫຼະອັນນີ້ເນາະ. ເອົາ ຫັ້ນແຫຼະເດີນ້ອງເດີ. ໂດຍ. ເຮັດໄປເດີເຈົ້າເດີ ຂ້ອຍເຮັດໄປຫັ້ນແຫຼະ. ໂດຍ. ບໍ່ຊຽງຊິເດີນທາງໄປຕໍ່ກ່ອນ ບັດນີ້ພຸ້ນລະ ຊິເຂົ້າໄປຫານ້ອງປູນາກ່ອນ. ວ່າກັນບັດນີ້ເນາະ ມາອັບເດດ ຫຼັງຈາກຂຶ້ນບ້ານເຮືອນຊານຫຼັງໃໝ່ແລ້ວກໍ ແຕ່ລະຄູ່ແຕ່ລະຄົນເນາະ ກໍນອນຫຼັບຝັນດີພີ່ນ້ອງເອີຍເນາະ. ບໍ່ໄດ້ຝັນເຫັນຫຍັງ ນອນຫຼັບຝັນດີເພິ່ນຮ້ອງນີ້ເນາະ. ໂດຍ. ບໍ່ໄດ້ຝັນເຫັນຫຍັງ ຄືນອນຫຼັບຝັນດີຝັນສະບາຍ ຢູ່ດີມີແຮງເນາະ. ນອນຝັນເຫັນຫັ້ນເປັນນີ້ ຄືວ່າບໍ່ຄັກປານໃດແລ້ວ. ເອົາ ໂອເຄເດີນ້ອງເດີ. ເອົາ ບໍ່ຊຽງ ໂດຍ ເດີນທາງກ່ອນເດີ. ເອົາ ສະບາຍດີ. ໂດຍ. ເອົາ ດຽວອັນນ່າ ທາງ ຖ້າເພິ່ນອິນບັອກມານີ້ ບໍ່ຊຽງຈັ່ງຊິເຂົ້າມາອີກເທື່ອໜຶ່ງເນາະ. ໂດຍ. ຈັ່ງມາມອບມາບອກນຳກັນອີກ ຊີ້ແຈງນຳກັນອີກເທື່ອໜຶ່ງ. ເອົາເນາະ ກະກັດປູພື້ນນີ້ແຫຼະພີ່ນ້ອງເອີຍ. ບາດນີ້ເນາະ ຮັກສາມົນລະວັດເອົາແລ້ວບາດນີ້ພີ່ນ້ອງເອີຍ. ເປັນຈັ່ງໃດເນາະ ເນາະ ເອົາເນາະ ເກັບກວາດທຳຄວາມສະອາດເນາະ. ໂດຍ. ໄມ້ນີ້ເດີ ຄັນວ່ານັ້ນຫາໃຫ້ຄົນມາຈ້າງຊອຍເອົາໄວ້ນີ້ ຊອຍເຮັດໄມ້ເສັ້ນກໍໄດ້ ນີ້ຊອຍເຮັດໄມ້ສີ່ແປດນີ້ກໍໄດ້ອ້າຍເດີ. ມັນຈັກແມັດກ່ອນນີ້ນະ? 4 ແມັດປາຍເນາະ. ເຮັດໄມ້ ວ່າເຮັດໄມ້ສີ່ແປດນີ້ໄດ້ເດ້ນີ້ ເຮັດຕໍ່ເຮັດຫ້ອງນ້ຳຫ້ອງໃນ ຫຼືວ່າເຮືອນຄົວເນາະ. ຈຳຊິເກັບເນາະ ຂະຫຍະຫຼາຍຊ້ຳເນາະ. ໂດຍ. ຂາວໂກນໂຕນຢູ່. ເກັບກວາດແລ້ວກໍຈັ່ງເອົາໄປຈູດພຸ້ນເນາະເອີຍເນາະ. ໂດຍ. ມັນຈັ່ງສະອາດບາດນີ້. ອັນນີ້ແຫຼະ ມີງານມີການ ຂະຫຍະນີ້ບໍ່ຕ້ອງເວົ້າເຖິງເລີຍ ລະດັບໜຶ່ງເລີຍແຫຼະ ເລີ່ມຕົ້ນເລີຍ. ຕ້ອງມາທຳຄວາມສະອາດເນາະ ເນາະ. ໄປ ເຮົາເດີນທາງກ່ອນເດີເອື້ອຍເດີ. ໂດຍ. ໂອ້ຍ ເອົາເນາະ ນັ້ນແຫຼະພີ່ນ້ອງເອີຍເນາະ ນອນເຮືອນໃໝ່ຄືນແລກ. ນອນເຮືອນໃໝ່. ມີ ແຮງແຫຼະ ມີແຮງເນາະ. ນອນຫຼັບຝັນດີ. ຫຼາຍໆ. ເອົາ ບາດນີ້ມີຫຍັງກໍຄ່ອຍສ້າງຄ່ອຍຕໍ່ເຕີມເອົາບາດນີ້ເນາະ. ປັບປຸງເອົາຫັ້ນແຫຼະ. ເອົາ ຕາມນັ້ນລະພີ່ນ້ອງເອີຍເນາະ ຊິໄດ້ເດີນທາງເບິ່ງວຽກງານຕໍ່ອີກເນາະ ແລ້ວກິນເຂົ້າກິນນ້ຳກ່ອນ ເຂົ້າເຊົ້າຍັງບໍ່ທັນໄດ້ກິນ ແລ້ວກໍຈັ່ງວຽກງານເນາະ. ທາງບ່າວບຸນກໍໂທມາກິນນີ້ພີ່ນ້ອງ ບໍ່ໄດ້ຮັບ ເພາະວ່າຢູ່ບ້ານນ້ອງນ້ຳນີ້ສັນຍານບໍ່ດີເນາະ. ເອົາເນາະ ຄລິບນີ້ກໍຄືເກົ່າຄືເດີມເດີພີ່ນ້ອງເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງ FC ແລ້ວກໍທາງຜູ້ໃຫຍ່ເບິດສູ່ຜູ້ສູ່ຄົນເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ປີໃໝ່ນີ້ເນາະ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງພົບແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເດີເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນເງິນລ້ານເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.